ພີ່ນ້ອງ ມື້ນີ້ກະມາຕະຫຼາດແກ້ງກອກພີ່ນ້ອງເອີຍ ມາຊື້ນ້ຳຫວານນຳນ້ອງໃໝ່ແມ່ຄ້າປະຈຳຕະຫຼາດແກ້ງກອກເຮົາພີ່ນ້ອງ. ນີ້ແມ່ຄ້າຕາຫວານພີ່ນ້ອງເອີຍ ມາຊື້ປະຈຳເດ້. ບ່າວໄຊຄຳ Channel ກໍມາຊື້ນຳນ້ອງປະຈຳເນາະ ມາຕອນໃດກໍມາຊື້ເດ້ພີ່ນ້ອງ. ມີຄົບໝົດພີ່ນ້ອງເອີຍ ມາແວ່ຊື້ໄດ້ເດີພີ່ນ້ອງເດີ. ໃຜເຫັນຄລິບອັນບ່າວໄຊຄຳ Channel ອັນຖ່າຍແລ້ວກໍລົງຊ່ອງ YouTube ເນາະ ເພາະວ່າຊ່ອງກໍເຮົາກໍຜ່ານເດ້ພີ່ນ້ອງ ບືນມາແບບອີ່ຫຼ້າອີ່ເຫຼືອພີ່ນ້ອງເອີຍ. ເຮົາກໍຜ່ານການສ້າງລາຍໄດ້ແບບອີ່ຫຼ້າອີ່ເຫຼືອສຳເລັດກໍໄດ້ເນາະ. ນີ້ພີ່ນ້ອງ ໃກ້ຊິໄດ້ເງິນແຕ່ງເມຍແລ້ວແຫຼະ ໃກ້ຊິຜ່ານແລ້ວ ຜ່ານແລ້ວ ແຕ່ວ່າຜ່ານນຳນ້ອງໃໝ່ແລ້ວວິວຂຶ້ນມາຖ່າຍເພິ່ນຊ່ວງນັ້ນ ວິວມັນຂຶ້ນ ແລ້ວກໍຜູ້ຕິດຕາມກໍຫຼາຍເນາະ ຜູ້ຕິດຕາມ 1300 ປາຍເນາະ. ນ້ອງໃໝ່ລະດັນຊ່ອງໃຫ້ຕະຫຼອດ ຖືວ່າເຂົ້າເກນສ້າງລາຍໄດ້ເດີພີ່ນ້ອງ. ມາຊື້ໄດ້ເດີພີ່ນ້ອງເດີ. ມີຈັກຊະນິດນ້ອງ ອັນນ້ຳຫວານນີ້ບໍ? ຫຼາຍ ບໍ່ສາມາດບັນລະຍາຍໃຫ້ຟັງໄດ້ ອະທິບາຍໃຫ້ທ່ານ ເອົາເບິ່ງຢູ່ໜ້າຮ້ານເລີຍ. ຈັກໜ້ອຍ ເບິ່ງຢູ່ໜ້າຮ້ານໂລດ ຈັກໜ້ອຍອ້າຍຊິຈັ່ງອັນຈ່າຍເງິນດອກ ຖ່າຍກັນໜ້ອຍໜຶ່ງເດີພີ່ນ້ອງ. ຢູ່ຕະຫຼາດແກ້ງກອກເດີພີ່ນ້ອງເດີ ມາແວ່ຊື້ໄດ້ເດີພີ່ນ້ອງເດີ. ມີແຕ່ອັນແບບແນວແຊບໆເດີພີ່ນ້ອງເອີຍ ກິນແບບອັນຖ້ວຍໜຶ່ງນະອີ່ມຫຼາຍ. ເຮົາກິນຖ້ວຍໜຶ່ງເຮົາອີ່ມໄດ້ ເພາະວ່າມັນກໍຫຼາຍເຕີບໄດ້ 10,000 ຄຸ້ມຄ່າເດ້ພີ່ນ້ອງ. ນ້ອງເພິ່ນຊິຂາຍເປັນປະຈຳ ຂາຍທຸກມື້ ບໍ່ໄດ້ມີວັນພັກ ນ້ອງໃໝ່ເນາະ ຂາຍປະຈຳເດີພີ່ນ້ອງ. ມື້ໃດຄັນໄດ້ຜົວແລ້ວກໍພັກ. ຮະ? ມື້ໃດໄດ້ຜົວແລ້ວກໍພັກ. ແມ່ນຊະບໍ່? ກິນດອງ. ແມ່ເຖົ້າລາວເບິ່ງຍາກແລ້ວ ເດີລາວລຽເບິ່ງ. ມື້ໃດຍັງບໍ່ໄດ້ກໍຊິເຫັນໜ້າຢູ່ໃນຕະຫຼາດຕະຫຼອດ. ຄັນມື້ໃດເອົາຜົວແລ້ວກໍປິດ ປິດໜຶ່ງ ປິດທັງໝູ່ບ້ານເລີຍ. ແມ່ຄ້າເນາະ ຄ້າຂາຍນ້ຳຫວານຕະຫຼາດແກ້ງກອກເຮົາພີ່ນ້ອງເອີຍ. ມື້ນີ້ອັນເອົານ້ອງເພິ່ນເຂົ້າຄລິບອີກແລ້ວ ລົງຊ່ອງ YouTube ອີກແລ້ວພີ່ນ້ອງ. ນ້ອງເພິ່ນກໍອັນແບບເຂົາຮູ້ຈັກຫຼາຍໄດ໋ ໃນໂຊຊຽວ ໃນ YouTube ຂອງບ່າວໄຊຄຳ Channel ເນາະ. ບາງຄົນກໍຄອມເມັນມາວ່າໂສດບໍ່ ຈັ່ງຊັ້ນຈັ່ງຊີ້ນະ ກໍຍັງບໍ່ທັນໄດ້ເຂົ້າໄປຕອບ. ມາຊິຕອບ ບັດແລ້ວຊິເຂົ້າໄປຕອບ ຫຼືວ່າຊິໃຫ້ອັນນ້ອງຕອບເລີຍກໍໄດ້ເນາະ. ນ້ຳຫວານມີຄົບໝົດພີ່ນ້ອງ ມີຖົ່ວດຳແດ່ ແລ້ວກໍມີອັນແບບ ມີອັນວຸ້ນ ມີເຂົ້າລອດຊ່ອງ ແຊບ ແຊບແຮງເນາະ. ເປັນນ້ຳຫວານ ເປັນອັນປາກົບ ແບບເປັນປາກົບກໍມີເນາະພີ່ນ້ອງ. ຈັກຊິເອີ້ນວ່າຫຍັງ ບ່າວໄຊຄຳ Channel ກໍບໍ່ຈັກ. ສາຄູ ເອີ ສາຄູແຫຼະ ເປັນມາຕາກົບຕາ ເອີ້ນວ່າຕາກົບ. ບໍ່ຈັກເດ້ ສະໄດຊິວ່າໄດ້ຊະ. ຫຼາຍ ເຈົ້າຕ້ອງໃສ່ຊຸດອັນໝໍລຳເລື່ອງມາຕະຫຼາດ ຄົນຊິບໍ່ເຫ່ບໍ່ເນາະ. ອ້າວ ສົນໃຈດຶງດູດໄດ໋. ປ້າ ເຂົາກໍເບິ່ງຫຼາຍໄດ໋ ຣີວິວໃນໄລຟ໌ສົດເຂົາຍັງເບິ່ງ ເຈົ້າໃສ່ມາໂລດ. ຫຼາຍອີ່ຫຼີໄດ໋. ຖ່າຍຮູບເຈົ້າຢູ່ດອກ. ບຸນລ້ຽງນະກະເຂົາໄປແຊໃຫ້ ແຕກ 2-3,000 ມາແລງຈັ່ງຊິເອົາອີກ ກໍເລີ່ມດັງຂຶ້ນແລ້ວໄດ໋ນ້ອງໃໝ່ເອີຍ. ຜູ້ຕິດຕາມອັນເລີ່ມຫຼາຍຂຶ້ນ ຊິຮອດໝື່ນແລ້ວໄດ໋. ຜູ້ຕິດຕາມນະ ເຂົາມັກແບບຕະຫຼົກບ້າໆບໍໆ. ບໍ່ ຄັນເຮົາເຮັດແບບຊຸດທຳມະດານີ້ ບໍ່ມີໃຜເບິ່ງໄດ໋. ບໍ່ມີບົດວ່າ ດຶງດູດເດ້. ຄັນເຂົາເຂົ້າໄປເບິ່ງແລ້ວແບບເຂົາເລື່ອນໜີໂລດ ຈັກເຂົາເປັນຫຍັງນະ. ສາວພອນຫັ້ນແຫຼະ ຈະເບິ່ງຕົວນັ້ນແລ້ວກໍແລ້ວ ນະ. ເຈົ້າກໍເປັນນ້ອງເປັນບອກໃຫ້ເຂົາເບິ່ງ. ແມ່ນອີ່ຫຼີແຫຼະ. ຄົນແຖວບ້ານເຈົ້າມາຂາຍສະບູນຳກັນລອງເບິ່ງ. ອ້າຍວ່າເປັນຫຍັງບະ ແລ້ວເຂົາບອກໃນຜູ້ຕິດຕາມທີ່ຂຶ້ນ ໃສ່ຊຸດທຳມະດາ ເສື້ອທຳມະດາໄປແລ້ວເຂົາເລື່ອນ ແລ້ວເຂົາເລື່ອນໜີໄວແທ້ໆ. ໃຈຄະລິກໃສ່ຊຸດໝໍລຳເລື່ອງແລ້ວຄືແປກໆວ່າ ເຂົາໄປເບິ່ງເພາະເຂົາໄດ້ຫົວ ເຂົາວ່າບໍ່ເຄີຍເຫັນຈັກເທື່ອ ເຂົາວ່າ ໃຜເລື່ອນເຂົາມາເຫັນກໍຢຸດເບິ່ງຈົນໝົດ. ໃສ່ຊຸດສຸພາບ ໃສ່ສຽບໃນຄະແນນ ເພາະວ່າບໍ່ມີຄົນເບິ່ງ. ປ້າດໂທ້ ງຶດງໍຫົວກະຊິແຕກ. ເຂົາວ່າ ເຈົ້າບໍ່ຮ້ອນບໍ່ ເຂົາວ່າ ຊຸດໝໍລຳເລື່ອງມັນແມ່ນນີ້ ມັນກະກາງຄືນແມ່. ຮ້ອນໄດ໋ນ້ອງ ຮ້ອນໄດ໋ ຈຳເປັນ. ໄປໃສ່ຊຸດແບບເສື້ອສູດ ໃສ່ເສື້ອຫຍັງສຽບໃນວ່າບໍ່ມີຄົນເບິ່ງຈັກຄົນ. ເຂົາອັດຄລິບລົງເຟສຄືກັນ ປົກກະຕິແບບຣີວິວດີໆນີ້ບໍ່ມັກ ຄັນຜົວແບບເວົ້າເລື່ອງອັນລາມົກລາມົກເດ້ຫະ ເບິ່ງ ເບິ່ງກໍເບິ່ງຫຼາຍເກີນ ເບິ່ງກໍເບິ່ງຫຼາຍເກີນ ມັນຕະຫຼົກ ເບິ່ງຫຼາຍອີ່ຫຼີ. ບໍ່ຈັກຄົນມາແຕ່ໃສ ຢ່າມາຄອມເມັນບາດນີ້ຫຼາຍໂພດ ຈົນຕອບນຳບໍ່ທັນ. ນີ້ພີ່ນ້ອງ ນ້ອງໃໝ່ເດີພີ່ນ້ອງເອີຍ ຝາກອັນນີ້ເດີພີ່ນ້ອງ ຝາກຮ້ານຂອງນ້ອງນີ້ ເຂົ້າມາຕະຫຼາດແກ້ງກອກກໍມາຊື້ໄດ້. ຂອງເຮົາຫາມັນກໍຂຶ້ນຢູ່ໄດ໋ແມ່ນິນ ເພາະວ່າເປີເຊັນອີ່ຫຍັງມາເຖິງມັນຂຶ້ນຢູ່ໄດ໋. ແມ່ນ ເຮັດໄປ ເຫງົາແລ້ວກໍເຮັດ ເຫງົາແລ້ວກໍເອົາລົງ. ອັນມີຫຍັງກໍ ອັນນ້ອງຣີວິວຫຍັງກໍ ອັນຄົນເບິ່ງຫຼາຍ ເຂົາມາກົດໃຈນະ ອັນສອງສ່ຽວນ້ອງຫັ້ນເດ້. ຝາກແປ້ງເດີ ຝາກແປ້ງ ໂຄສະນາຂາຍແປ້ງ ເດີລາ ມີ 01 ກັບ 02 ນະລູກຄ້າ. ໃຜທີ່ແບບວ່າລອງເອົາໄປໃຊ້ ມັນຊິເຫັນໜ້າໃສ ຄືແມ່ຄ້ານີ້ເບິ່ງເອົາ ທາແລ້ວໜ້າໃສ ໜ້າສຳ. ແບຣນຂອງນ້ອງເອງນະ 01 ສຳລັບຄົນຜິວຂາວ 02 ສຳລັບຄົນຜິວດຳ ຜິວດຳແດງ ຜິວແທນ ອັນນີ້ສຳລັບຄົນຜິວຂາວ 01 ເອົາລອງໄປໃຊ້ລອງເບິ່ງ ລາຄາບໍ່ແພງ ຢາກຮູ້ລາຄາກໍທັກຫາແມ່ຄ້າເດີ. ແບຣນຂອງນ້ອງເອງນະ? ບໍ່ ອັນນີ້ເຮົາກໍເອົາມາຂາຍແບບວ່າ ຕົວແທນ. ເອີ ເອົາມາຂາຍ ມັນຍັງສີ່ກ່ອງສຸດທ້າຍເດ້. ລາຄາເດ້ເທົ່າໃດອັນນັ້ນ? ລາຄາມາຖາມ ມາຖາມແມ່ຄ້າເອົາ ມີຂາຍໜ້າຮ້ານ. ໂອເຄ ໂອເຄ ມາອຸດໜູນນ້ອງເພິ່ນໄດ້ເນາະ ຕາມເພິ່ນອັນຣີວິວຫັ້ນແຫຼະ ແມ່ຄ້າເພິ່ນກໍມີ ໃຊ້ແທ້ເດ້ນີ້ ສິນຄ້າເນາະ ມາແນະນຳເນາະ. ສົ່ງບໍ່? ນ້ອງກໍສົ່ງອັນທາງອັນອອນລາຍຄືກັນບໍ່? ຄັນລູກຄ້າ ຄັນວ່າຢາກໄດ້ກໍສົ່ງໄດ້ ມີປາຍທາງຄືກັນ. ເອີ ແມ່ນໆ ຂອບໃຈຊະ ມີແຕ່ມາຊື້ໄດ້ ຄັນວ່າເຫັນຄລິບກໍເນາະ ລູກຄ້າກໍໄດ້ເນາະ. ລອງເອົາໄປໃຊ້ເບິ່ງ ຖ້າໃຊ້ດີ ເບິ່ງໜ້າແມ່ຄ້າແລ້ວກໍຈົບໂລດ. ແມ່ນໆ ໃຜມາໃຜກໍຖາມ ບໍ່ໄດ້ເວົ້າຊົ່ວເດ້. ໂອເຄ ໂອເຄເນາະ ນ້ອງໃໝ່ເນາະ. ຂໍປິດຄລິບເດີພີ່ນ້ອງ ຕາມນັ້ນແຫຼະພີ່ນ້ອງເອີຍ. ຖ້າວ່າຢາກໄດ້ອັນໄປໃຊ້ກໍມາສັ່ງຈອງໄດ້ ຫຼືວ່າຕິດຕໍ່ທາງບ່າວໄຊຄຳ Channel ກໍໄດ້. ຖ້າວ່າຕິດຕໍ່ເພິ່ນບໍ່ໄດ້ ຊິແຊັດບອກດອກ ຊິອັນໃຫ້ເພິ່ນ ເອີ.